ການເຊື່ອມຕໍ່ສະມາດວັອດກັບໂທລະສັບເນາະ. ກ່ອນອື່ນແມ່ນໂຫຼດແອັບໂຕ Viarbo ນີ້ມາກ່ອນ ແລ້ວກໍຕິກໃສ່ເນາະ. ຫຼັງຈາກດາວໂຫຼດແລ້ວ ເຂົ້າໄປໃນລະບົບ ແລ້ວກໍເຂົ້າມາບ່ອນອ່ານນີ້ເນາະ, ຕິກໃສ່ບ່ອນອ່ານ ຕິກໃສ່ບ່ອນອ່ານ ແລ້ວມາກົດໂໝດຜູ້ຢ້ຽມຊົມນີ້ເຈົ້າ. ຫຼັງຈາກນັ້ນມັນຈະລິງເຂົ້າມາໃນແອັບເນາະ. ຈາກນັ້ນໃຫ້ເຂົ້າມາການເຊື່ອມຕໍ່ນີ້ເນາະ, ເຂົ້າໄປທີ່ຄົ້ນຫາ ມັນຈະຄົ້ນຫາໂມງເນາະ, ໂມງຕ້ອງເປີດໄວ້ເຈົ້າ, ໂມງຕ້ອງທຳການເປີດໄວ້. ນັ້ນມາເຮົາຕິກໃສ່ການເຊື່ອມຕໍ່ ມັນກໍຈະຈັບຄູ່ກັບໂມງເນາະ, ຕ້ອງລໍຖ້າແປັບໜຶ່ງ. ໂອເຄ ແລ້ວກໍກົດຖັດໄປ ແລ້ວກົດສົມບູນເນາະ. ຂໍແນະນຳເຊື່ອມຕໍ່ເນາະ, ເຊື່ອມຕໍ່ບລູທູດ. ບລູທູດນີ້ເຮົາຕ້ອງເຊື່ອມຕໍ່ກັບໂມງເນາະ. ຕົວນີ້ມັນເຊື່ອມຕໍ່ແລ້ວ ໂອເຄ. ຈາກນັ້ນກໍເຂົ້າມາໃນແອັບ ຕົວນີ້ຈະເປັນ ເຂົ້າມາໃນແອັບ ຕົວນີ້ຈະເປັນສະຖານະຂອງໂມງເນາະ ຫຼັງຈາກເຮົາເຊື່ອມຕໍ່ແລ້ວ. ຕົວນີ້ຈະເປັນການຕັ້ງຄ່າສັງຕ່າງໆ ລູກຄ້າສາມາດເຂົ້າໄປຕັ້ງຄ່າໄດ້. ຕົວນີ້ຈະເປັນໜ້າປັດທີ່ເຮົາສາມາດປ່ຽນໄດ້ເນາະ, ສາມາດປ່ຽນໄດ້ໝົດເນາະ. ພວກເຮົາຊິທົດລອງ ຕົວນີ້ເນັດໜ້າຈະຊ້າ. ເຂົ້າມາຕົວຟຣີເນາະ, ມັນຈະມີຕົວຟຣີຕົວ ນີ້ເນັດພໍ່ຄ້າຊ້າເນາະ, ມັນປະມານນີ້ເຈົ້າ ປະມານນີ້ເລີຍ. ຫຼັງຈາກເຊື່ອມຕໍ່ສາມາດລອງຫຼິ້ນເບິ່ງ. ອັນນີ້ເນັດໂທລະສັບຊ້າ.